ສະບາຍດີພີ່ນ້ອງເນາະ ສະບາຍດີ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີກັນຍາມບັນຍາກາດຕອນຄ່ຳຄືນເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ທັກທາຍສະບາຍດີກັນຢູ່ເຮືອນຢູ່ຊານພີ່ນ້ອງເອີຍ ກັບຊ່ອງບ່າວລີສະພານບຸນ Channel ເນາະ ເປັນຊ່ອງສຳລອງຂອງບ່າວລີເອງນີ້ແຫຼະພີ່ນ້ອງເອີຍ. ທັກທາຍສະບາຍດີກັນຢູ່ເຮືອນຢູ່ຊານ ມື້ນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ມີເລື່ອງມີລາວມາແຈ້ງພີ່ແຈ້ງນ້ອງອີກແລ້ວພີ່ນ້ອງເອີຍເນາະ. ມີຂ່າວດີ ມື້ນີ້ກໍໄດ້ມີຂ່າວດີຢູ່ສອງສາມເລື່ອງວ່າຊັ້ນຊະພີ່ນ້ອງເອີຍເນາະ ຖືວ່າເປັນຂ່າວດີ. ເອົາ ພີ່ນ້ອງເອີຍ ເປັນຂ່າວດີເນາະ ບ່າວລີຊິມາແຈ້ງພີ່ແຈ້ງນ້ອງກ່ອນເນາະ. ຈັກຊິເວົ້າໄປແບບໃດ ຈັກຊິເວົ້າເລື່ອງໃດກ່ອນພີ່ນ້ອງເອີຍເນາະ. ເລື່ອງຂ່າວດີກໍໄດ້ ເຂົ້າເລື່ອງເລີຍເນາະພີ່ນ້ອງ ບໍ່ໃຫ້ມັນຍືດມັນຍາວ. ບ່າວລີຊິມາແຈ້ງພີ່ແຈ້ງນ້ອງ ເວົ້າຈັກເລັກຈັກນ້ອຍ ແລ້ວກໍຊິໄປຫາຫຼັບຫານອນກ່ອນເນາະພີ່ນ້ອງເນາະ. ນັ່ງຢູ່ໂຊຟາໝ່ອງເກົ່ານີ້ແຫຼະ ຂໍອະໄພຫຼາຍໆ ສະພາບມັນບໍ່ສະອາດຫູສະອາດຕາກໍໄດ້ເນາະ. ຢູ່ເຮືອນຢູ່ຊານກໍລູກສາວເພິ່ນຫຼິ້ນແດ່ ອຶກກະທຶກ. ເອົ້າ ພີ່ນ້ອງເອີຍ ດຽວກັນເດີ ມີຂ່າວດີຢູ່ສາມເລື່ອງ. ເລື່ອງທີໜຶ່ງກ່ອນ ກະຄື ເອົາເລື່ອງທີໜຶ່ງກ່ອນກໍແລ້ວກັນ ເປັນເລື່ອງຂອງເອື້ອຍ ຄອບຄົວເອື້ອຍເທ ເອື້ອຍເທເນາະ ເອື້ອຍເທ ເອື້ອຍເທ ເບິ່ງເດີ ພີ່ນ້ອງບໍ່ຮູ້ຊິພໍຈຳກັນໄດ້ຢູ່ບໍ່ ຢ້ານວ່າພີ່ນ້ອງບາງຄົນບໍ່ໄດ້ເບິ່ງຄລິບບ່າວລີຫັ້ນນະ. ເອື້ອຍເທນີ້ ເຂດນີ້ ນີ້ ເຂດນີ້ ເຂດນີ້ເນາະ ເຂດທີ່ບ່າວລີປະກາດສົມທົບຊື້ທີ່ດິນໃຫ້ລາວເນາະ ເປັນເຂດນີ້ພີ່ນ້ອງ ເພາະວ່າລາວຢູ່ທີ່ດິນຄົນອື່ນ. ເອົ້າ ພີ່ນ້ອງບາງຄົນກໍໜ້າຊິພໍຮູ້ແລ້ວແຫຼະ ບາງຄົນກໍອາດຈະຍັງບໍ່ຮູ້. ພໍດີບ່າວລີໄດ້ຮັບຂ່າວດີເພີ່ມເຕີມ ເພີ່ມຕື່ມ ຫຼັງຈາກທີ່ບ່າວລີໄດ້ແຈ້ງໄປມື້ກ່ອນຫັ້ນ ຄືລາວມີງົບຢູ່ 9,000 ບາດເນາະ ເງິນຊື້ທີ່ດິນ. ແລະ ບັດນີ້ແຫຼະ ມີຜູ້ໃຫຍ່ໃຈດີ ຫຼືວ່າແມ່ໃຈດີທ່ານໜຶ່ງ ເປັນແມ່ໃຈດີຢູ່ທາງຝັ່ງໄທ ເພິ່ນຝາກເງິນມາຕື່ມ ມາສົມທົບຊ່ອຍຊື້ທີ່ດິນໃຫ້ລາວຫັ້ນອີກ 3,000 ບາດ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ສາທຸເນາະ ອະນຸໂມທະນາບຸນນຳກັນ. ເທົ່າກັບຕອນນີ້ຫັ້ນ ບ່າວລີໄດ້ງົບມາ 12,000 ບາດແລ້ວເດີພີ່ນ້ອງເດີ. ເງິນຊື້ທີ່ເຮືອນ ຊື້ທີ່ໃຫ້ເອື້ອຍເທເຮົາ 12,000 ບາດແລ້ວພີ່ນ້ອງເອີຍເນາະ. ເພາະວ່າມື້ກ່ອນຫັ້ນໄດ້ຢູ່ 9,000 ໄດ້ 12,000 ແລ້ວບັດນີ້. ຄ່າທີ່ຫັ້ນມັນຕົກຢູ່ 35,000 ແຕ່ 35,000 ກໍຍັງເຫຼືອຢູ່ເທົ່າໃດບັດນີ້ ຍັງເຫຼືອຢູ່ 20,000 ປາຍບໍ 35 ລົບ 12 ຍັງເຫຼືອຢູ່ 23,000 ບັດນີ້ເນາະ. ກໍເຫຼືອລົດໜ້ອຍຖອຍລົງ ລົດໜ້ອຍຖອຍລົງລະພີ່ນ້ອງເອີຍ ເຫຼືອຢູ່ 23,000 ບາດເນາະ. ໂອ້ຍ ດີລະພີ່ນ້ອງເອີຍ ກໍຖືວ່າໄດ້ຮັບຂ່າວດີເຂົ້າມາເລື້ອຍໆຢູ່ ທາງເອື້ອຍເທເຮົານີ້ກໍໄດ້ ເພິ່ນເປັນອີກເຄສໜຶ່ງທີ່ບ່າວລີເຫັນແລ້ວກໍເປັນຕາລິໂຕນແຮງຫັ້ນນະພີ່ນ້ອງ ຈັກຊິວ່າຈັ່ງໃດເນາະ. ຢູ່ກັບລູກນ້ອຍ ກັບລູກກັບຜົວຫັ້ນແຫຼະ ຄືເຫັນຫັ້ນແຫຼະ ພີ່ນ້ອງໄປເບິ່ງໃນຄລິບບ່າວລີ ຖ້າພີ່ນ້ອງຄົນໃດບໍ່ທັນໄດ້ເບິ່ງເນາະ ພີ່ນ້ອງເນາະ. ກະເປັນອີກເຄສໜຶ່ງທີ່ໜ້າສົງສານເນາະ ເພາະວ່າລາວເອງກໍຍັງບໍ່ໄດ້ຮັບການຊ່ວຍເຫຼືອ ຕອນນີ້ກໍໄດ້ ກະຟັງໄປເນາະພີ່ນ້ອງເນາະ. ໄດ້ 12,000 ບາດແລ້ວເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມເຄສນີ້ຢູ່ພີ່ນ້ອງເອີຍເນາະ. ກໍຝາກພີ່ຝາກນ້ອງນຳແດ່ເນາະ. ກ່ອນອື່ນກໍມາກິນໝາກມ່ວງກວນກ່ອນ ໝາກມ່ວງກວນແມ່ນ້ອງຢູລິ ແຊບພີ່ນ້ອງເອີຍ. ເຮັດຂາຍກັນຍັງໄດ້ເດ້ນີ້ ຄັນມີເວລາ ມີເວລາເຮັດຂາຍຢູ່. ໝາກມ່ວງກວນ ຫຼືວ່າໝາກມ່ວງປ່ຽງບ້ານເຮົາ ຂາຍຢູ່. ແຊບໆ. ເອົາ ພີ່ນ້ອງ ກະເລື່ອງທີໜຶ່ງກະເອົາສັ້ນໆ ປະມານນີ້ກ່ອນເນາະ ເພາະວ່າກະຖືວ່າເປັນຂ່າວດີຫັ້ນແຫຼະ ມີມາກະບ່າວລີຊິ ອັບເດດໃຫ້ພີ່ນ້ອງຮູ້ກັນໄປເນາະ ເປັນແຈ້ງຍອດໄປ ເພາະວ່າເງິນ 3,000 ບາດແມ່ເພິ່ນສົມທົບມາ ກະເປັນເລື່ອງທີໜຶ່ງໂຕນີ້ ເອົາງ່າຍໆຊະ ເລື່ອງເອື້ອຍເທເຮົາ. ເອົາມາເປັນເລື່ອງທີສອງບາດທີນີ້ ເລື່ອງທີສອງແມ່ນບ່າວລີຊິໄປເຈາະນ້ຳໃຫ້ເຂດໜຶ່ງ ພີ່ນ້ອງເອີຍ ຊຶ່ງພີ່ນ້ອງຫຼາຍຄົນອາດຈະຍັງບໍ່ຄ່ອຍຮູ້ ສຳລັບເຂດນີ້ ກະຄືຢູ່ບ້ານນ້ອງພອນຫັ້ນແຫຼະ ເປັນເຂດທີ່ບ່າວລີໄປຊ່ອຍ ຊິວ່າໄປຊ່ອຍ ຊິວ່າໄປຢ້ຽມກໍວ່າໄດ້ ໄປຢ້ຽມເຮືອນລາວມື້ນະ ເຂດນ້ອງຄົນນີ້ ດຽວກ່ອນເດີ ຂໍອະນຸຍາດ ມື້ອື່ນນີ້ຖ້າບ່າວລີບໍ່ມີຫຍັງກໍຊິແລ່ນຂຶ້ນໄປແຈ້ງຂ່າວດີລາວ ແລ້ວກໍຫາ ອັນນ່າ ຫາເວລາມາເຈາະນ້ຳເຈາະໃນໃຫ້ນ້ອງມັນ. ນີ້ໆ ເຂດນີ້ ນີ້ ຕົວນີ້ ເຂດທີ່ຢູ່ບ້ານນ້ອງພອນຫັ້ນ ຕົວນີ້ ນີ້ນາງນີ້ ເຂດອີນາງນີ້. ຄືມີແມ່ວັນ ສຸລິເພັດເພິ່ນເນາະ ພີ່ນ້ອງໜ້າຈະພໍຄຸ້ນຫູຄຸ້ນຕາ ຄຸ້ນຫູກັນດີ. ທາງແມ່ວັນ ສຸລິເພັດເພິ່ນຝາກເງິນມາໃຫ້ບ່າວລີ ຕຽມໄປເຈາະນ້ຳໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ແມ່ວັນ ສຸລິເພັດເພິ່ນເຫັນແລ້ວເພິ່ນສົງສານວ່າຊັ້ນ. ແມ່ວັນ ສຸລິເພັດທີ່ຊ່ອຍນ້ອງວຽງຄຳ ຊ່ອຍອ້າຍຂຽວ ຊ່ອຍໃຜຕໍ່ໃຜຫຼາຍໆຄົນເນາະ ພີ່ນ້ອງເນາະ. ເພິ່ນຝາກເງິນມາຊ່ອຍໃຫ້ບ່າວລີເຈາະນ້ຳໃຫ້ ເຂດນີ້ ແຕ່ວ່າພີ່ນ້ອງຫຼາຍຄົນກໍອາດຍັງຈະບໍ່ຄ່ອຍຮູ້ ພີ່ນ້ອງບາງຄົນກໍອາດຈະຮູ້ແລ້ວ. ເຂດທີ່ຢູ່ບ້ານນ້ອງພອນຫັ້ນແຫຼະ ທີ່ພໍ່ລາວຂັບລົດພ່ວງໄປເຮັດວຽກຢູ່ພະລານເນາະ ແລ້ວກະພີ່ນ້ອງອາດຈະໄດ້ເຫັນເລື້ອຍໆ ລາວມາເຈາະມາຢ້ຽມມາຢາມເຮືອນນ້ອງພອນ ລາວແວະຕະຫຼອດຢູ່ ເຫັນທີມງານລາວກະແວະທັກທາຍສະບາຍດີ ແລ້ວລາວກະໄປເນາະ. ເປັນເຂດໜຶ່ງທີ່ກຳລັງຈະໄດ້ນ້ຳໄດ້ໃນວ່າຊັ້ນ ພີ່ນ້ອງເອີຍເນາະ. ກໍດີໃຈນຳເພິ່ນ ໂຕນີ້ກໍໄດ້. ດຽວບ່າວລີຈະໄປເອົາລາຍລະອຽດກັບລາວມື້ອື່ນວ່າ ລາວຊິໃຫ້ອະນຸຍາດໃຫ້ເຈາະບໍ່ ແລະ ຖ້າເຈາະແລ້ວເຈາະໝ່ອງໃດນະ. ແຕ່ວ່າເລື່ອງອະນຸຍາດນະ ອະນຸຍາດຢູ່ແລ້ວ ເພາະວ່າເພິ່ນຢາກໄດ້ຫັ້ນນະ ເລື່ອງນ້ຳນີ້ເພິ່ນຢາກໄດ້ ເພິ່ນຢາກໃຫ້ເຮົາຊ່ອຍຢູ່ແລ້ວ. ແຕ່ວ່າກໍລະນີວ່າຖ້າເຮົາຊ່ອຍແລ້ວ ເຮົາຊິໄປເຈາະຢູ່ໝ່ອງໃດ ຊິໄປ ອັນນ່າ ເຮັດຢູ່ໃສຈັ່ງໃດ ດິນລະເປັນດິນລາວແທ້ບໍ່ ຊິໄປຖາມໃຫ້ມັນລະອຽດມື້ອື່ນເນາະ ພີ່ນ້ອງເນາະ. ຊິໄປຄຸຍນຳກັນຢູ່ບ້ານນ້ອງພອນພຸ້ນແຫຼະ ຖ້າບໍ່ມີຫຍັງຕິດຂັດເນາະ ໄປມື້ອື່ນແລ້ວກໍຊິປະສານຫາຊ່າງ ຊິຫຍັງ ແລ້ວກໍຊິມາບຶ້ມໃຫ້ລາວເລີຍ. ຖືວ່າໄປແຈ້ງຂ່າວດີລາວ ລາວກໍຍັງບໍ່ທັນຈັກອີ່ຫຍັງດອກ ເພາະວ່າບ່າວລີກໍຫາກໍໄດ້ຮັບຂ່າວດີຈາກແມ່ວັນ ສຸລິເພັດ ເພິ່ນຫາກໍໄປເອົາເງິນ ຫາກໍໄປເອົາເງິນມື້ນີ້ ພີ່ນ້ອງເອີຍ. ໄປເອົາເງິນມາແລ້ວກໍຫາກໍເອົາມາໄວ້ເນາະ ກະຂ່າວດີເນາະ. ເລື່ອງທີສອງປະມານນີ້ພີ່ນ້ອງເອີຍ ຊິໄດ້ຊ່ອຍເຄສໜຶ່ງເນາະ ເພາະວ່າຫຼາຍຄົນກັບພີ່ນ້ອງກໍສົ່ງມາ ກະບາບລາວຢູ່ ນ້ອງເພິ່ນນີ້ກະ ຄືຂໍອະນຸຍາດເວົ້າໜ້ອຍໜຶ່ງ ນ້ອງເພິ່ນນີ້ເປັນແມ່ຕາຍປະ ແມ່ຕາຍປະແຫຼະ ຢູ່ກັບພໍ່ສາມຄົນ ສາມພໍ່ແມ່ລູກ ລາວມີລູກສອງຄົນ ແລະແມ່ຕາຍປະ ຜູ້ຊາຍຄົນໜຶ່ງ ຜູ້ຍິງຄົນໜຶ່ງ. ນ້ອງເພິ່ນກະເວົ້າເປັນຕາຮັກຕາແພງດອກ ອີ່ຫຼ້າຜູ້ນີ້ຫະ. ເບິ່ງ ບ່າວລີຊິເອົາຄລິບໃຫ້ເບິ່ງ. ມື້ວານນີ້ກະນ້ອງເພິ່ນ ໂອ້ຍ ຫາບນ້ຳມາບໍ່ລອງຈ່ອງຈ່ອຍ ກະບາບນ້ອງເພິ່ນຢູ່ເດ້ ພີ່ນ້ອງເອີຍ. ເຫັນແລ້ວກໍສະດຸດໃຈ ທີ່ບ່າວລີໄປຫານ້ອງພວງມື້ວານນີ້ ນີ້ໆ ນ້ອງເພິ່ນໄປຫາບນ້ຳມາເດ້ ນ້ອງແນ່ງ ນ້ອງແນ່ງມາ ເຂດນີ້ແຫຼະ ນ້ອງຄົນນີ້ແຫຼະ ພີ່ນ້ອງເອີຍ. ໄປເບິ່ງໃນຄລິບທີ່ບ່າວລີໄປຫານ້ອງພວງນະ ກະບາບ ແຕ່ກະບາບນີ້ເພິ່ນກະຢູ່ເປັນເດັກກຳພ້າ ຢູ່ກັບພໍ່ເນາະ ຢູ່ກັບພໍ່ສາມຄົນ ແລ້ວກະພໍ່ລາວມາເອົາເມຍໃໝ່ ປັດຈຸບັນນີ້ລາວຢູ່ເຮືອນເມຍໃໝ່ ມາຢູ່ເຮືອນເມຍໃໝ່ ແລ້ວກະມາຢູ່ນຳແມ່ເຖົ້າ ເມຍກະເຫຼືອແຕ່ແມ່ ພໍ່ຕາຍ ເປັນຜູ້ສາວ ເມຍລາວເປັນຜູ້ຍິງກຳພ້າຄືກັນເນາະ ແຕ່ເປັນວ່າເປັນຜູ້ສາວສົດໆ ວ່າຊັ້ນ. ບໍ່ເຄີຍມີຜົວຕາມລາວວ່າຫັ້ນນະເນາະ. ກະພໍ່ໝ້າຍກັບຜູ້ສາວມາເຈີກັນວ່າຊັ້ນ ລາວກໍຢູ່ເຮືອນແມ່ເມຍລາວ ຫຼືວ່າເຮືອນແມ່ເຖົ້າຫັ້ນແຫຼະເນາະ. ເຄສນີ້ກໍໄດ້ ພີ່ນ້ອງໜ້າຈະພໍຈຳກັນໄດ້ດີຢູ່ ພີ່ນ້ອງເອີຍເນາະ. ເອົ້າ ກໍມີແຕ່ປະມານນີ້ແຫຼະ. ຂ່າວດີເລື່ອງທີສອງ ຊິໄປເຈາະນ້ຳໃຫ້ອີ່ຫຼ້າເພິ່ນ ຢູ່ໃກ້ເຮືອນນາງ ຢູ່ຕິດໆກັນກັບເຮືອນນາງປິກຫັ້ນແຫຼະ ນາງປິກແມ່ຮ້າງ ທີ່ບ່າວຍາວໄປສຳພາດ ທີ່ບ່າວຍາວໄປຊ່ອຍເຫຼືອຢູ່ ບ່າວລີກໍໄດ້ໄປຫານ້ອງເພິ່ນຢູ່ ນາງປິກ ນາງປິກຫັ້ນກໍໄດ້ໄປມອບເງິນໃຫ້ຢູ່ເທື່ອໜຶ່ງເນາະ ແລ້ວກໍບໍ່ມີໂອກາດໄດ້ໄປເລີຍ ບ່າວລີກໍໄດ້ ແລ້ວຈັ່ງວ່າກັນເນາະ. ກະຂ່າວດີເລື່ອງຕໍ່ມາ ບັດນີ້ເລື່ອງທີສາມ ພີ່ນ້ອງເອີຍເນາະ ພີ່ນ້ອງຫຼາຍຄົນເນາະ ເຄສນີ້ກໍໜ້າຊິພໍຮູ້ຈັກກັນດີຢູ່ດອກ ໂຕນີ້ເປັນເຄສຂອງນ້ອງພອນເນາະ ພີ່ນ້ອງເນາະ. ກະມີທັງພໍ່ໃຈດີເພິ່ນ ພໍ່ຄົນແລກໆເລີຍ ເພິ່ນສົ່ງເງິນມາໃຫ້ບ່າວລີ ໄວ້ຊ່ອຍເຫຼືອນ້ອງພອນເພິ່ນ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາອີກ 2,000 ບາດ ພີ່ນ້ອງ ໄວ້ຊ່ອຍນ້ອງພອນ ຊ່ອຍຊື້ຕະປູໄດ້ຈັກແກັດ ໄດ້ຈັກໂລ ຈັກໃດກໍເອົາເດີບ່າວລີເດີ ວ່າຊັ້ນ. ໂດຍ ສາທຸເນາະ ຂອບໃຈຫຼາຍໆເດີພໍ່ເດີ. ໂອ້ຍ ກໍຖືວ່າໄດ້ຫຼາຍເນາະ ເງິນ 2,000 ນີ້ກະຊ່ອຍນ້ອງເພິ່ນໄດ້ຫຼາຍ ຖ້າຊື້ເປັນອຸປະກອນ ຊື້ເປັນຕະປອກຕະປູບໍ ຫຼືວ່າຊື້ເປັນວົງກົບ ເປັນບານປະຕູບໍ ໂຕນີ້ກໍໄດ້ຫຼາຍເນາະ. ເພາະວ່າບ່າວລີແຈ້ງແບບນີ້ກ່ອນ ແຕ່ວ່າກໍໄດ້ແຈ້ງແລ້ວແຫຼະໃນຄລິບກ່ອນ ເງິນຄ່າສ້າງທັງເບິດທັງມວນຫັ້ນ ໄລ່ລວມກັນແລ້ວ ນຳບ່າວລີ ນຳບ່າວຕູນ ນຳບ່າວຍາວ ນຳລຸງເຮີມ ມັນມີທັງໝົດຫັ້ນ 26 ລ້ານພໍດີ ມັນຄົບແລ້ວ. ແລ້ວບັດນີ້ແຫຼະ ຊ່າງເພິ່ນມາໄລ່ເບິ່ງໄມ້ນະ ມັນບໍ່ພໍ ແລະຊ່າງເພິ່ນນັ້ນໃຫ້ບ່າວລີສັ່ງໄມ້ມາຕື່ມ ແລະມື້ວານນີ້ບ່າວລີສັ່ງມາແລ້ວເນາະ ບ່າວລີໄປຈັດແຈງເບິ່ງແລ້ວ ລຽບຮ້ອຍແລ້ວ ແລ້ວບ່າວລີຈົກເງິນຄ່າຊ່າງຫັ້ນອອກ ຈົກເງິນຄ່າຊ່າງນັ້ນອອກ ແລະມັນກະຄ່າຊ່າງນັ້ນຍັງຂາດຢູ່ 2 ລ້ານບາດນີ້ເນາະ ເພາະວ່າເງິນນັ້ນ 26 ລ້ານ ບ່າວລີຈົກອອກມາຊື້ໄມ້ນັ້ນ ຕີໄປ 2 ລ້ານຊະ ງ່າຍໆ. ບາດນີ້ຄ່າຊ່າງມັນກໍຂາດຢູ່ 2 ລ້ານບາດນີ້ ບາດແລ້ວພໍ່ເພິ່ນຝາກມາໃໝ່ ເງິນ 2,000 ບາດນີ້ມັນໄດ້ຢູ່ລ້ານ ປະມານ ຕີໄປລ້ານສອງ ຕີໄປຫຼອນໆ ໄດ້ຢູ່ 1,200,000 ກີບ ແລະກະມັນກໍຍັງຂາດຢູ່ອີກ 800,000 ບາດນີ້ເນາະ ເພາະວ່າບ່າວລີໄດ້ຕື່ມແລ້ວ ກໍຊິເກັບໄວ້ເປັນຄ່າຊ່າງນີ້ແຫຼະ ຖ້າມັນຂາດເຫຼືອຫຍັງກໍຈັ່ງຊິຈົກອອກຊື້ໃໝ່ເນາະ ເພາະວ່າມັນແນວມັນຈຳເປັນ ເຮົາກໍຕ້ອງຊື້ແນວມັນໃສ່ເຮືອນນ້ອງພອນຫັ້ນແຫຼະ ແນວມັນເປັນປະໂຫຍດຫັ້ນນະ ພີ່ນ້ອງເອີຍ. ແລ້ວກໍຖ້າໄດ້ມາອີກເນາະ ມີງົບມີທຶນອີກ ເຮົາກໍຊິເອົາໄວ້ເປັນຄ່າວົງກົບບໍ ເປັນບານປະຕູ ເປັນສັງກະສີ ຫຼືວ່າຫຼັງຄາ ຫຼືວ່າເປັນແຜ່ນໄມ້ໂຊລາບໍ ທີ່ມັນຍັງຂາດຢູ່ຫັ້ນນະ ພີ່ນ້ອງກໍຟັງໄປ. ໂຕນີ້ກໍໄດ້ ເຂດເຮືອນນ້ອງພອນນີ້ກໍຍັງຂາດ ຫຼັກໆນີ້ກໍຂາດວົງກົບ ບານປະຕູ ແຜ່ນໄມ້ແປ້ນຝາ ຫຼືວ່າໄມ້ໂຊລາກັບຫຼັງຄາເນາະ ປະມານນີ້. ທີ່ເຫຼືອຫັ້ນກະບໍ່ມີຫຍັງຫຼາຍເນາະ ໄດ້ປຶກສາກັນ ຄຸຍກັນກັບທີມງານ. ສ່ວນເຮືອນນ້ອງພອນນີ້ ບ່າວລີຊິຄຸຍກັນວ່າຊິກັ້ນເອົາແບບເຮືອນນ້ອງນ້ຳເລີຍ ນາງນ້ຳເຮົານີ້ ພີ່ນ້ອງເອີຍ ນ້ອງນ້ຳເຮົາເອົາແບບນັ້ນເລີຍ ກັ້ນເອົາໃຫ້ມັນເປັນຊອກແຊກຫຼາຍໆຫ້ອງແດ່ ເປັນຫ້ອງໂຖງຫ້ອງໜຶ່ງ ຫ້ອງທາງເຂົ້າ ຫ້ອງໂຖງປິດເລີຍ ຄົນນອນຢູ່ຫັ້ນກໍໄດ້ ເພາະວ່າຄອບຄົວລາວຫຼາຍຄົນ ແລ້ວກໍເປັນຫ້ອງກັ້ນນະສອງຫ້ອງ ແລ້ວກໍເປັນຫ້ອງໃຫຍ່ຫ້ອງໜຶ່ງ ແຕ່ວ່າເຮົາປິດເດ້ ພີ່ນ້ອງ ເດັກໆນ້ອຍໆພາກັນນອນຢູ່ຫັ້ນກໍໄດ້ເນາະ. ມື້ນີ້ບ່າວລີບໍ່ໄດ້ຂຶ້ນໄປ ເກັບວຽກເກັບງານຢູ່ພີ້ ຢູ່ທາງບ້ານ ຊື້ເຄື່ອງຂອງໃຫ້ນາງໃບເຕີຍ ແລ້ວກະມາຄຸຍເລື່ອງນ້ຳເລື່ອງໃນແດ່ ກະຫຼົບໄປຫຼົບມາກະຈົນຄ່ຳກັບນ້ອງນິວເພິ່ນ ແລ້ວກະບ່າວລີລິວຂຶ້ນໄປຊ່ວງຄ່ຳ ແລ້ວກະວົນຂຶ້ນໄປຢ້ຽມຢາມຖາມຂ່າວສາວແຕວເນາະ ໄປຖາມຂ່າວກັນ ເພາະວ່າລາວໄດ້ຜູ້ບ່າວໃໝ່ ໄດ້ແຟນໃໝ່ແລ້ວ ພີ່ນ້ອງ ເພິ່ນກໍມາຢູ່ນຳກັນ ໄປຄຸຍກັບລາວກະມາລະຍາດດີ ລາວກໍໄດ້ຄຸຍ ຊວນຄຸຍ ເວົ້າຈາລຽບຮ້ອຍດີຢູ່ ລາວກໍເວົ້າເນາະ ຈົບເຈືອຢູ່ ພີ່ນ້ອງເອີຍ ກະເບິ່ງໆໃຈກັນໄປ ກະດີໃຈນຳແຫຼະ ທາງນັ້ນກະໄດ້ເນາະ ກະມາຢູ່ນຳກັນ ກະພາກັນສ້າງກັນສາເນາະ ກະບໍ່ມີໃຜວ່າຫຍັງດອກຕອນນີ້ ເພາະວ່າຜູ້ໃຫຍ່ເພິ່ນສ້າງເຮືອນສ້າງຊານໃຫ້ສາວແຕວແລ້ວ ຈຸດປະສົງລາວຊິເອົາຜົວ ຊິເຮັດແນວໃດກະສຸດແລ້ວແຕ່ລາວ ຄະແນນເຮັດແນວມັນດີໆຫັ້ນແຫຼະ ພີ່ນ້ອງເອີຍເນາະ. ເພ າະວ່າທັງນີ້ທັງນັ້ນກໍຜູ້ໃຫຍ່ໃຈບຸນ ຜູ້ໃຫຍ່ທີ່ເພິ່ນຊົດເພິ່ນຊ່ອຍ ຊ່ອຍມາຜູ້ເລັກຜູ້ໜ້ອຍ ຜູ້ໜ້ອຍຜູ້ຫຼາຍ ຜູ້ຮ້ອຍຜູ້ພັນ ເພິ່ນກໍເບິ່ງຢູ່ແຕ່ລະເຂດກໍໄດ້. ຄືສາວແຕວນີ້ກໍ ພີ່ນ້ອງກໍຍັງຕິດຕາມລາວຢູ່ ເຫັນຢູ່ ແລ້ວກໍຕິດຕາມເບິ່ງຢູ່ເນາະ. ສ່ວນລາວຊິເອົາລູກເອົາຜົວຫັ້ນກະບໍ່ໄດ້ມີໃຜຫ້າມ ເພາະພີ່ນ້ອງບາງຄົນກໍແບບ ເອ ນັ້ນໂນ່ນນີ້ ຢາກດຣາມ່າແດ່ ຢາກນັ້ນໂນ່ນນີ້ແດ່ຫັ້ນນະ ມັນເປັນສິດຂອງລາວ ໂຕນີ້ເຮົາບໍ່ໄດ້ຫ້າມ ເພາະວ່າເຮົາຊ່ອຍເຮືອນຊານແລ້ວ ແລ້ວກະລາວຊິເອົາລູກເອົາຜົວ ຫຼືຊິບໍ່ເອົາ ຫຼືຊິເອົາ ກະເຮົາກະບໍ່ມີສິດໄປຫ້າມລາວ ໂຕນີ້ກະສຸດແລ້ວແຕ່ລາວເນາະ. ລາວເອົາຫຼືບໍ່ເອົາກະແລ້ວແຕ່ລາວ ແຕ່ວ່າເອົາແລ້ວກະພາກັນມາສ້າງມາສາຊະ ບໍ່ແມ່ນເອົາແລ້ວຊິພາກັນມາຊ່ອຍກັນທຳລາຍພັງເຂົ້າຂອງເພິ່ນນັ້ນໂນ່ນນີ້ ມັນກະບໍ່ຄັກ. ແຕ່ວ່າຊ່ອຍພາກັນມາສ້າງມາສາກະດີ ພີ່ນ້ອງເອີຍເນາະ. ຍິນດີນຳ ກະຍິນດີນຳລາວຫັ້ນແຫຼະ ພາກັນໄດ້ພໍ່ໃໝ່ ບັກຫຳເພິ່ນນັ້ນກໍໄດ້ ບັກຫຳນ້ອຍເພິ່ນນັ້ນກໍໄດ້ເນາະ ເພາະວ່າລາວເອງກໍຢູ່ສອງແມ່ລູກ ກໍບໍ່ມີທີ່ເພິ່ງພາອາໄສ ເອົາຜົວມາແລ້ວກໍຍັງພໍອຸ່ນໃຈແດ່ ຫາເງິນຫາທອງລ້ຽງລູກລ້ຽງເຕົ້າ ກໍດຳລົງຊີວິດກັນໄປກ່ອນຕາຍວ່າຊັ້ນຊະ ພີ່ນ້ອງເອີຍ. ຄົນເຮົາກໍບໍ່ມີຫຍັງຫຼາຍ ມີແຕ່ລໍຖ້າມື້ຕາຍ ສ້າງຄຸນງາມຄວາມດີຫັ້ນແຫຼະໄວ້ຫຼາຍໆເນາະ ພີ່ນ້ອງເນາະ. ອັນນີ້ກໍໄດ້ ກໍປະມານນີ້ ເພາະວ່າທາງບ່າວຕູນ ບ່າວຍາວເພິ່ນຂີ່ລົດຈັກຂຶ້ນໄປມື້ນີ້ ເພາະວ່າບ່າວລີແຈ້ງທີມງານແລ້ວວ່າ ມື້ນີ້ຫັ້ນບ່າວລີຊິບໍ່ໄດ້ຂຶ້ນ ແຈ້ງແຕ່ມື້ວານນີ້ແຫຼະ ເພາະວ່າສ່ວນຫຼາຍນັ້ນກໍບ່າວຍາວກັບບ່າວຕູນ ປະທານປ້ອງ ບ່າວລຸງເຮີມເພິ່ນ ແລ້ວກໍໄປນຳບ່າວລີ ໄປລົດບ່າວລີ ເພາະວ່າມັນທາງໄກເດ້ ໄປເຮືອນນ້ອງພອນ ກໍໄປຂຶ້ນລົດບ່າວລີ ແລ້ວກໍໄປຢູ່ພຸ້ນ. ບາງມື້ກໍທາງມັນຍາກ ກໍເອົາລົດຈັກຂຶ້ນລົດບ່າວລີ ແຕ່ວ່າເອົາລົດຈັກຂຶ້ນສອງເທື່ອ ກໍລົດບ່າວລີກໍຍັງເອົາເຂົ້າໄປຮອດເຮືອນນ້ອງພອນຄືເກົ່າ ເພາະວ່າຢ້ານມັນກະເທີນ ຢ້ານມັນເຂົ້າບໍ່ໄດ້ຫັ້ນນະ ເຮົາກໍເອົາລົດຂຶ້ນກໍຢ່າມັນ ບໍ່ເປັນຫຍັງ. ແຕ່ວ່າເອົາລົດຈັກໄປກໍມັນດີຢ່າງ ເພາະວ່າມັນມີລົດສອງຄັນເດ້ ໃຜຢາກແຍກຍ້າຍກັນໄປຊ່ອຍທາງເຂດນັ້ນເຂດນີ້ກໍຂີ່ອອກໄປກ່ອນ ຫຼືວ່າມາຂີ່ມາຖ້າຢູ່ນອກພີ້ກໍໄດ້. ໃຜຢາກມາວຽກມາງານກ່ອນກໍມາເອົາສັນຍອກສັນຍານກໍຈັ່ງວ່າກັນເນາະ. ອັນນີ້ກໍໄດ້ ກໍເປັນເລື່ອງທີສາມ ກໍປະມານນີ້ແຫຼະພີ່ນ້ອງເອີຍ. ເລື່ອງນ້ອງພອນ ເພິ່ນໄດ້ຮັບຂ່າວດີເພີ່ມເຕີມຈາກພໍ່ໃຈດີ ທີ່ບ່າວລີສົມທົບເງິນກັບບ່າວຍາວເຈາະນ້ຳໃຫ້ເພິ່ນຫັ້ນແຫຼະ ພໍ່ເພິ່ນສົ່ງມາຕື່ມອີກ 2,000 ບາດ. ໂອ້ຍ ຂອບໃຈພໍ່ເພິ່ນຫຼາຍໆ. ພໍ່ເພິ່ນກໍບໍ່ໃຫ້ອອກຊື່ອອກສຽງດອກ ເພິ່ນຢູ່ຕ່າງປະເທດເນາະ ເພິ່ນເປັນຄົນພາກອີສານເຮົານີ້ແຫຼະເນາະ. ພໍ່ເພິ່ນກໍໄດ້ ກໍຂອບມຸກຂອບໃຈພໍ່ເພິ່ນຫຼາຍໆ ເພິ່ນຊົດຊ່ອຍນ້ອງພອນ. ກໍຝາກຕິດຕາມໃນຕອນຕໍ່ໄປ ເຮືອນເຂດນ້ອງພອນເຮົານີ້ກໍ ທາງບ່າວຍາວເພິ່ນສົ່ງມາບອກວ່າມື້ອື່ນເພິ່ນຊິໂຍກຍ້າຍຖຽງເດີວ່າຊັ້ນ. ທາງບ່າວລີມາ ຄັນມາກໍມາທັນ ໃຫ້ທັນນຳກັນ ຖ້າບໍ່ທັນກໍແມ່ນຊິໄດ້ຍົກກ່ອນຫັ້ນນະ. ບ່າວລີກໍແຈ້ງເພິ່ນໄປແລ້ວ ຢ້ານຂຶ້ນໄປບໍ່ທັນ ເພາະວ່າພີ່ນ້ອງ ຄືພີ່ນ້ອງຮູ້ຫັ້ນແຫຼະ ໄລຍະທາງມັນບໍ່ໄດ້ແມ່ນໃກ້ໆ ພີ່ນ້ອງເອີຍເນາະ. ຖ້າຊິໃຫ້ທັນນີ້ຕ້ອງຕື່ນແຕ່ເຊົ້າອີ່ຫຼີ. ບັດຄືຊິແລ້ວນະ ບ່າວລີເພິ່ນຍັງບໍ່ໄດ້ນອນຢູ່ ເຮັດຫັ້ນເຮັດນີ້ ລູກສາວກໍຫາກະນອນກິນນີ້ ກໍຄືວ່າຄືເຫັນນີ້ແຫຼະພີ່ນ້ອງເອີຍ. ໄກແຮງເຂດນ້ອງພອນ ແຕ່ວ່າເຮົາກໍໄປໄດ້ ທາງມັນກໍສະດວກສະບາຍແດ່ ແຕ່ມັນກໍຊິຍາກໂຕທາງເຂົ້າຫັ້ນແຫຼະ ເຂົ້າຂົວ ແຕ່ວ່າທາງຕົງນີ້ ຊື່ນີ້ງ່າຍ ໄປເຮືອນນ້ອງພອນເນາະ. ຈິງໆກໍມີຫຼາຍເລື່ອງຫຼາຍລາວຢູ່ຢາກຄຸຍກັນ ແຕ່ວ່າເອົາປະເດັນຫຼັກໆປະມານນີ້ພີ່ນ້ອງ. ຕາກໍຊິຫຼັບລົງ ຫຼັບລົງແຫຼະເນາະ. ຂອບມຸກຂອບໃຈຫຼາຍໆເດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຕາເຊື່ອຍລົງເຊື່ອຍລົງແລ້ວ ບໍ່ໄຫວແລ້ວພີ່ນ້ອງເອີຍ ຂໍໂຕໄປພັກຜ່ອນກ່ອນບາດນີ້. ແຮງເວົ້າບັດແຮງເມື່ອຍໄປເມື່ອຍໄປບາດນີ້ພີ່ນ້ອງ ນອນເດິກຫຼາຍກໍເມື່ອຍ ນອນເດິກຕິດຕໍ່ກັນຫຼາຍມື້ແລ້ວ ບ່າວລີກໍໄດ້. ກໍຂໍຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີ ທີ່ຕິດຕາມໃຫ້ກຳລັງໃຈຊ່ອງບ່າວລີ ແລ້ວກໍທີມງານເຮົາເບິດສູ່ຄູ່ສູ່ຄົນ. ນີ້ເປັນຊ່ອງສຳລອງຂອງບ່າວລີໂຕນີ້ເນາະ ກໍໃຊ້ງານກັນເບິດທັງສອງຊ່ອງຫັ້ນແຫຼະພີ່ນ້ອງເອີຍ. ກະເພາະຂຶ້ນແລ້ວບໍ່ບາດນີ້ເນາະ. ມີຂ່າວດີຫຼັກໆປະມານນີ້ແຫຼະ ມີເງິນສົມທົບຊື້ທີ່ດິນເອື້ອຍເທເຮົາອີກ 3,000 ແລ້ວກະມີຂ່າວດີເລື່ອງຊິເຈາະນ້ຳໃຫ້ອີ່ຫຼ້າກຳພ້າເຮົາສອງຄົນຫັ້ນ ແລ້ວກະຂ່າວໂຕທີສາມກໍແມ່ນຜູ້ໃຫຍ່ໃຈດີເພິ່ນຊ່ອຍນາງພອນອີກ 2,000 ບາດເດີພີ່ນ້ອງ. ຂ່າວດີປະມານນີ້ ສາມເລື່ອງຫຼັກໆເນາະ. ໂຕກະເພາະຂຶ້ນ ໜູນຂຶ້ນແລ້ວບາດນີ້. ຂໍຂອບມຸກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນທີ່ຊ່ອຍເຂດຕ່າງໆເນາະ ຫຼາຍໆຄອບຄົວ ໃຫ້ບຸນຄ້ຳນຳສູ່ ບຸນຄ້ຳນຳສົ່ງ ບຸນອັນໃດເນາະທີ່ເຈົ້າໄດ້ສ້າງມາ ບຸນອັນນັ້ນຈະສົ່ງຜົນກັບໄປຫາເຈົ້າ ໃຫ້ເຈົ້າລ່ຳລວຍ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບ ປາສະຈາກອຸປະສັກທັງຫຼາຍທັງປວງເດີ ໃຫ້ລາບໃຫ້ລື່ນ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ເຮັງໆປັງໆ ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນແລ້ວ ພີ່ນ້ອງ ຝາກຕິດຕາມອີກຫຼາຍໆເຄສທີ່ເຮົາກຳລັງຫາທາງຊ່ອຍກັນຢູ່ ອາດຈະເວົ້າບໍ່ເບິດໃນຄລິບນີ້ ແຕ່ວ່າຝາກພີ່ນ້ອງຕິດຕາມໃນເຄສໆ ແຕ່ລະເຄສໄປເນາະ. ມັນງ່ວງມັນເມື່ອຍແລ້ວ ບໍ່ໄຫວແລ້ວມື້ນີ້. ຢູ່ດີມີແຮງພີ່ນ້ອງ ບາຍບາຍເນາະ ເຈີກັນ.